ສະບາຍດີພີ່ນ້ອງ ມາເຊຍບ້ານມື້ນີ້. ມື້ນີ້ຊິງຊະນະເລີດ ໃຜຊິໄດ້ແຊ້ມພີ່ນ້ອງເອີຍ. ຜູ້ຄົນມາເຊຍກໍຫຼາຍເຕີບມື້ນີ້. ມື້ນີ້ຂໍຂອບໃຈທາງເຟສຍິງເຮົາເນາະ ທາງສີສະຫວ່າງເນາະ ທາງນ້ອງເກວເນາະ ກໍຖືວ່າທີມງານຂອງເຮົາທີ່ມາຮ່ວມໃນງານ ແລະກໍທາງແພດດວງເຮົາແດ່ເນາະ ທີມງານຂອງເພິ່ນເນາະ ເຈົ້າ ນ້ອງສະກາຍ ແລະກໍນ້ອງວອນ ໄຊຍະຈັກເນາະ ແລະກໍທາງນ້ອງໂບແຊນແນວ ເບີ 7 ເບີ 7 ພໍ່ເຕ້ ພີ່ນ້ອງ. ໂອ້ ບໍ່ທັນໄດ້ເມືອ ຄູສຸພາພອນອີກເນາະ ແລະກໍທາງຄູອາຈານເຮົາ ທາງດົງດອກໄມ້ສີວິໄລ ແລະກໍທາງນ້ອງດາວ ພອນບຸບຜາ. ຫ້ອຍ ບານລັກເຂົ້າມາຍາມໃດເອົາອອກ ເຕະໜ່ວຍດຽວ ເຕະສອງໜ່ວຍບໍ່ໄດ້ ເຕະໜ່ວຍດຽວ. ເອົາ ຈັ່ງໃດທາງຫົກດອກໄມ້ ຂໍສຽງເຊຍແດ່ ທີມງານບາງບວນ ເປີດມາ 39 ຮອດຍາວໄປ. ເອົາ ຖືວ່າລຳລຽງຂຶ້ນໄປ ໝາຍເລກ 19 ໃຫ້ແຕງມານີ ປາດຫົວໄປ ໂອ້ ມາລູກນີ້ ຄິດວ່າຈະຮຽບຮ້ອຍ ວິທູນ ຜູ້ສະໜັບສະໜູນຫຼັກໆ ຖືວ່າທາງດ້ານກິລາເຮົາຢ່າງເປັນທາງການ. ໂອ້ຍ ເອົາເບຍໃໝ່ຊິພາກໄດ້ບໍ່ນີ້? ມື້ນີ້ຮັບບານບໍ່ໄດ້ ມື້ນີ້ຂໍໂທດເນາະ ມັນເມົາແຮງເພິ່ນ. ເສືອຄໍຂາດ ລົງຕອນແດດໆ. ເອົາ ທາງນ້ອງສະກາຍ ໝາຍເລກ 6 ຮວດຍາວໄປທາງປີກ ໃຫ້ຂາໂຄ ໝາຍເລກ 10 ເນາະ ເຈົ້າ ຍັງໃນບານ. ເອົາ 14 14 ຖິ້ມໄປທາງປີກໃຫ້ຂາໂຄ ຍັງໃນບານຢູ່. ສະກາຍ ໝາຍເລກ 14 ລຳລຽງມາ ຍັງບໍ່ທັນໄດ້ພໍ່ລູກເນາະ ກຳລັງລົງແຂ່ງ. ເຮີ້ຍ ໂອ້ຍ ເກືອບ ທິດທາງ ນຳໜັກໄດ້ດີ ແຕ່ບໍ່ເຂົ້າກອບ. ໂອ້ ໝາຍເລກ 16 ເນາະ ຍິງດ້ວຍເທົ້າຊ້າຍເຕັມຂໍ້ ຖືວ່າກາງອາກາດໄປ ເຮັດໃຫ້ທາງໝາຍເລກ 16 ເປີດປະຕູເຮົາຫວາດສຽວ. ທາງໄຊນິລັນເຮົາ ວິທູນຈະແກ້ເກມໄດ້ຈັ່ງໃດ? ຫົວໜ້າທີມ ປັດຈຸບັນນີ້ສະກາຍເຮົາກຳລັງລຳລຽງລົງມາ ໝາຍເລກ 10 ຮວດຍາວມາທາງສະກາຍ ສະກາຍຜ່ານ ໜຶ່ງ ສອງ ສະກາຍເປີດ ມາລູກນີ້ ໝາຍເລກ 9 ໂອ້ ໝາຍເລກ 19 ເນາະ ຖືວ່າຜິດພາດ. ໂອ້ ເກືອບ ກອງເຊຍກໍຫຼາຍອີ່ຫຼີ ບໍ່ຮູ້ໄປພຸ້ນ ຖືວ່າຜິດພາດຈາກທາງກອງຫຼັງ ໄຊນິລັນເຮົາ ໝາຍເລກ 14 ເນາະ ບໍ່ວ່າເດີ ຜູ້ພາກ ຖືວ່າບໍ່ເຂົ້າໃຈກັນ. ໝາຍເລກ 14 ກັບ 29 ຂ້ອຍວ່າເຈົ້າ ເຈົ້າວ່າຂ້ອຍ ນິ່ງກັນ ບໍ່ໃຫ້ນິ່ງກັນ. ໝາຍເລກ 19 ຈອບລອຍເລີຍ. ເອົາ ຍ້ອນກັບມາທາງປີກຂວາໃຫ້ໝາຍເລກ 36 ທາງໜ້າມີວິທູນ ໝາຍເລກ 7 ເອົາ ຖືກກຳມະການ ແຕ່ຍັງໄດ້ ກຳມະການໃຫ້ຫຼິ້ນຕໍ່. ປັດຈຸບັນນີ້ເດີນບານຢູ່ໃນແດນຂອງທາງນ້ອງສະກາຍ ໄຊນິລັນ ໄຊນິລັນ ໝາຍເລກ 10 ກັບເລກ 10 ບວກກັນ ໝາຍເລກ 10 ສອງ ເລກ 10 ໄປທີ່ໃດ? ໂອ້ 10 ກັບ 10 ສູສີຂະໜາດມື້ນີ້ ປ້າລຸງເອີຍ. ໂອ້ ຕາຍຄັກບາດນີ້ ເວົ້າໃໝ່ກໍມາຕຳຈອກບາດນີ້. ສົງໄສຊິຝາກໄວ້. ເອົາ ສະກາຍ ສະກາຍ ໝາຍເລກ 14 ລຳລຽງມາທາງປີກໃຫ້ໝາຍເລກ 10 ເອົາ ຖືກກະໝຸນໄປ ໝາຍເລກ 19 ໄຊນິລັນ ໂອ້ ໃສ່ເກຍ 11 ກໍບໍ່ທັນມັນວ່າ. ໂອ້ ຖືວ່າອອກຂ້າງສະໜາມໄປ. ເຈົ້າ ເອົາ ຖືວ່າທີມໃດຈະໄດ້ຂັນຖານຈະເມືອງໄປ ພີ່ນ້ອງເຮົາ. ມື້ນີ້ຖືວ່າທາງໜ່ວຍງານຂອງການສຶກສາກິລາຈະເປັນຜູ້ມອບເນາະ. ເຈົ້າ ເອົາ ສົ່ງເຊຍນຳກັນ. ປັດຈຸບັນນີ້ຖືວ່າເດີນທາງມາເຄິ່ງເວລາແລ້ວ. ທາງກຳມະການກາງ ແຂກຄຳ ໄຊຍະລາດ ຖືວ່າກຳມະການລາວລີກເນາະ. ຖືວ່າເປັນການນຳຂັ້ນສູງຂອງບ້ານ ກຸ່ມບ້ານທີ 8 ເນາະ. ເຈົ້າ ໄຊນິລັນ ນວດຍາວມາທາງປີກໃຫ້ໝາຍເລກ 10 ແຕ່ຖືກຕັດເກມຈາກສະກາຍ. ສະກາຍຍັງບໍ່ໄດ້ ຂະໂມຍໄປທາງວິທູນ. ມີທຸນ ນິດບໍ່ໄດ້ ເຕີມມາໃຫ້ໝາຍເລກ 36 36 ພົນຍາວໄປ ໝາຍເລກ 19 ເຕີຂະໂມຍໄປ ທາງສະກາຍຂະໂມຍມາ ໝາຍເລກ 44 ເຕີມມາ ໝາຍເລກ 28 ໄປ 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 ໂອ້ຍ ພົນຍາວໄປ ລູກນີ້ໝາຍເລກ 8 ໂອ້ ຖືວ່າຍິງກາງອາກາດ ສົງໄສຍິງນົກແອ່ນເນາະ ຖືວ່າຄົນໂປດໄປສາມຄົນເພິ່ນວ່າ ເອົາ ຖືວ່າທາງສະກາຍເຮົາຍັງມີດີໃນເກມນີ້ ຖືວ່າໄດ້ຍິງຫຼາຍກວ່າ ໄຊນິລັນເຮົາຍັງບໍ່ທັນໄດ້ມີລູກຍິງປານໃດເນາະ ເອົາ ທາງມີທູນຈະແກ້ເກມຈັ່ງໃດ ຊົມເຊຍນຳກັນເນາະ ໂອ້ ຈິ້ວແຕ່ແຈວມາເຊຍບານ ເຈົ້າ ເອົາ ຖືວ່າຂອບອົກຂອບໃຈເດີທຸກພາກສ່ວນທີ່ປະກອບສ່ວນທາງດ້ານເງິນຄຳເຂົ້າໃນການແຂ່ງຂັນກິລາມື້ນີ້ ພີ່ນ້ອງເຮົາເນາະ ທຸກພາກສ່ວນເນາະ ຖືວ່າຈະລະລຶກໄວ້ໃນປຶ້ມຫົວໃຫຍ່ທາງໂຮງຮຽນ ມສ ຂອງເຮົາເນາະ ໃນປີຕໍ່ໆໄປກະຖືວ່າຈະໄດ້ຂຶ້ນໄວ້ ກະຫຼາຍພາກສ່ວນເນາະ ຖືວ່າເຖິງຮອດທຸກທ່ານທີ່ປະກອບສ່ວນເຂົ້າແລ້ວ ກະຈະໄດ້ໝູນໃຊ້ເຂົ້າໃນວຽກງານສຶກສາ ກໍຄືໂຮງຮຽນຂອງເຮົາເນາະ ກະຖືວ່າໃຫ້ເກີດດອກອອກຜົນເນາະ ເຈົ້າ ກະຖືວ່າຊົມເຊຍນຳກັນໃນເຄິ່ງເວລາທຳອິດ ຖືວ່າທາງນ້ອງສະກາຍລຳລຽງມາ ທາງໜ້າມີໝາຍເລກ 28 ແຕ່ຖືກຕັດເກມໄປ ທາງນ້ອງໄຊນິລັນເຕີມໄປໃຫ້ໝາຍເລກ 10 ໝາຍເລກ 9 ເອົາ ເທີຂະໂມຍມາ ໝາຍເລກ 14 ທາງນ້ອງສະກາຍຍັງໄດ້ບານ ຫົວ ເອົາແມ່ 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 8 ໂອ້ ຖືກຂະໂມຍໄປ ໝາຍເລກ 14 ທາງໄຊນິລັນເປີດໃຫ້ ແຕ່ວິທູນຍ່າງຂະໂມຍໄປ ວິທູນໄດ້ຫຼືບໍ່ ຜ່ານມາ ໝາຍເລກ 10 ໄດ້ຫຼືບໍ່ ຫົວຍາວໄປ ວິທູນເປີດໄປໄດ້ຫຼືບໍ່ ມາລູກນີ້ ເດັດ ຮຽບຮ້ອຍ ບໍ່ໄດ້ ໂອ້ ຖືວ່າຍັງບໍ່ໄດ້ ໂອ້ ມາລູກນີ້ ເກືອບ ພີ່ນ້ອງ ໝ່ອງໃດນີ້ ຖືວ່າເປັນໂຊກຊະຕາ ທາງນ້ອງສະກາຍຕຳຄານອອກມາ ມື້ນີ້ຖືວ່າບໍ່ເຂົ້າ ຍິງລະແມ່ ໂອ້ຍ ໄປເວົ້າວ່າເຂົ້າແມ່ນບໍ່ງາມ ໂອ້ຍ ມ່ວນ ຜູ້ຍິງນີ້ ກໍເວົ້າໄປເຂົ້າບໍ່ເພິ່ນວ່າ ຜູ້ຂ້າວ່າເຂົ້າໜ້ອຍໜຶ່ງ ໄດ້ຢູ່ສິ ເຂົ້າໜ້ອຍໜຶ່ງ ມັນຕາມຫຼັກອອກມາ ເປີດມາ ຖືວ່າທິດທາງໄດ້ດີ ແຕ່ນ້ຳໜັກກໍໄດ້ດີ ວິດໜ້ອຍໜຶ່ງ ໝາຍເລກ 6 ໂອ້ ຖືວ່າໂຕນ້ອຍໆ ແຕ່ນ້ຳໜັກໄດ້ດີ ຍິງດ້ວຍເທົ້າຂວາເຕັມຂໍ້ເພິ່ນວ່າ ຖືວ່າເຮັດໃຫ້ທາງໄຊນິລັນເຮົາບາດສຽວ ເຈົ້າປ່ຽນຕົວບໍ່? ເອົາ ໄຊນິລັນປ່ຽນຕົວ ໝາຍເລກ 11 ເຂົ້າມາ ສົງໄສ 29 ອອກພັກຜ່ອນ ວິທູນທຳເກມໄດ້ຫຼືບໍ່ ວິທູນ? ເອົາ ທາງໜ້າມີ 39 39 ຫົວຍາວໄປທາງໜ້າ ໂອ້ ມາລູກນີ້ເສຍມາສະກາຍ ແຕ່ຍັງໄດ້ຢູ່ ເອົາ ໝາຍເລກ 16 ສະກາຍຂະໂມຍມາ ມາລູກນີ້ ເອົາແມ່ ເອົາແມ່ ໂອ້ຍ ຖືວ່າຜິດພາດໄປ ຖືວ່າໃນລູກກາງອາກາດ ສະກາຍຫົວຍາວມາ ໂອ້ ມາ ໂອ້ ປັດຈຸບັນນີ້ຖືວ່າລຳລຽງໄປ ເປີດໄປທາງປີກຊ້າຍ ໝາຍເລກ 19 19 ລຳລຽງໄປ ທາງໜ້າມີທ່ານວິທູນ ຫົວໜ້າທີມ ໃນລະບອບວິທູນ ວິທູນຈ່າຍມາໃຫ້ຂາໂຄ້ງໝາຍເລກ 11 ແຕ່ຮວດໄປ ຈິ້ມຍາວໆ ກາງອາກາດ ໃຫ້ມາທາງປີກຂວາ ທັນຫຼືບໍ່ 39 ໃສ່ເກຍ 11 ກໍບໍ່ທັນເພິ່ນວ່າ ກຳມະການໃຫ້ເປັນບານອອກຂ້າງສະໜາມໄປ. ເອົາ ສົງໄສລູກໂທດເກີດຂຶ້ນແນ່ນອນມື້ນີ້ ຖືວ່າທີມໃດຈະໄດ້ຂັນໄປຄອງ ຖືວ່າຢ່າລືມຢ່າພາດ ທາງຂອບສະໜາມເຮົາສົ່ງເຊຍນຳກັນ ເປີດໄປທາງປີກຂວາ ຍັງໄດ້ບານ ໝາຍເລກ 6 ໝາຍເລກ 6 ຈິ້ມເຂົ້າມາໃຫ້ໝາຍເລກ 19 ແຕ່ຍັງບໍ່ຜ່ານຮອດ ຍາວໄປ ເປີດມາ 16 16 ເຕະ ໂອ້ຍ ໂອ້ ກ 16 ໂອ້ ຖືວ່ານ້ຳໜັກໄດ້ດີ ບໍ່ເຂົ້າກອບ. ເອົ້າ ໃຜຊິຊະນະປ້າລຸງເອີຍ? ບໍ່ສາມາດທີ່ໄດ້ ຍ້ອນກັບມາ ເອົາ ສະກາຍລຳລຽງມາໃນແດນຂອງໄຊນິລັນ ໄຊນິລັນໝາຍເລກ 19 ໃຫ້ຄາໂຄໝາຍເລກ 10 ໝາຍເລກ 10 ລຳລຽງໄປ ແຕ່ຖືກຂະໂມຍມາຈາກສະກາຍ ສະກາຍຖືກຈູ້ຈີ້ສູສີ ຕ່າງຝ່າຍຕ່າງຢາກໄດ້ ຖືວ່າເປັນບານອອກໄປ. ເຈົ້າຮອດຍາວມາກໍຖືວ່າຍັງໄດ້ຢູ່ ໝາຍເລກ 16 ຍັງ ເອົາ ຍັງໄດ້ຢູ່ເນາະ ໝາຍເລກ 16 ເປີດ ໂອ້ຍ ຜິດພາດໄປ ວ່າຈະໃຫ້ໝາຍເລກ 14 ແຕ່ຖືກຂະໂມຍໄປກ່ອນ ຖືວ່າຜິດພາດໃນການສົ່ງ ໝາຍເລກ 16. ປັດຈຸບັນນີ້ທາງໄຊນິລັນ ໂອ້ຍ ເປີດກາງອາກາດໄປເຕັມຄໍ ໂອ້ຍ ໄປລູກຂອງຈານຂຽວຖ້າຢູ່ຫັ້ນກ່ອນ. ທີມຄູ່ມ່ວນມື້ນີ້ ເພິ່ນພັກຮຽນມື້ອື່ນວ່າຊະ. ຈັກໜ້ອຍຊະເອີຍ ຍັງບໍ່ໄດ້ ຍັງບໍ່ມີໃຜໄດ້ພໍລູກ ໜຽວຂະໜາດ ທີມໃດກໍເກັ່ງຂະໜາດ. ລະວັງເດີ ລະ ຢ່າຂຶ້ນມາພີ້ ຢ່າຂຶ້ນມາພີ້ ຢ້ານບານຖືກເຈົ້າ. ເຈົ້າ ກໍຖືວ່າອີກເທື່ອໜຶ່ງເນາະ ທາງທ່ານເລຂາເພິ່ນໄດ້ມອບໄມ້ໃຫ້ ເພິ່ນຄາທຸລະເພິ່ນວ່າເນາະ. ກໍຖືວ່າໃນເຄິ່ງເວລາທຳອິດເນາະ ທັງສອງທີມຍັງບໍ່ທັນມີທີມໃດທີ່ຈະສາມາດນຳປະຕູຂຶ້ນໄດ້ເນາະ. ຕອນນີ້ສັນຍານການຄ້າເປີດບານເຂົ້າໜ້າປະຕູ ຖືກໂມງກັດອອກມາຈາກນ້ອງໄຊນິລັນຍັງໄດ້ຢູ່ ໄຊນິລັນແປເຂົ້າໄປລູກນີ້ ໂອ້ຍ ນ້ຳໜັກເບົາເກີນໄປເນາະ ຕ້ອງໂຕຂອງສາປະຕູ. ໂອ້ຍ ນ້ອງສະກາຍ FC ຕົວນ້ອຍ ລຽບງ່າຍເຂົ້າມາ ເປີດມາທາງປີກຊ້າຍ ປີກຊ້າຍ ເອົາ ຍັງບໍ່ຜ່ານ ໄຊນິລັນການຄ້າໄດ້ບານ ເຮັດແລ້ວ ຕໍ່ໄປທາງປີກຂວາ ໂຍນຍັບເຂົ້າຊອງ ໂອ້ ລູກນີ້ຖືວ່າເຂົ້າກະຕ່າເນາະ. ຖືວ່ານ້ອງສະກາຍນີ້ມີ FC ລຸ້ນເຍົາວະຊົນນີ້ FC ຫຼາຍ ພໍສົມຄວນເນາະ. ເອົາ ຕອນນີ້ບານ ນ້ອງສະກາຍຍັງໄດ້ບານຢູ່ ແຕ່ຖືກສະກັດມາໂດຍກອງຫຼັງຂອງໄຊນິລັນການຄ້າ ເຕະຖືກແອັບເນາະ ເຕະແອັບອອກຂ້າງສະໜາມໄປ. ຖືວ່າດຸເດັດເຜັດມັນເນາະ ໃນເຄິ່ງເວລາທຳອິດ ເປັນບານໂຍນຂອງນ້ອງໄຊນິລັນການຄ້າ ໂຍນຍາວຂຶ້ນມາແຕ່ບໍ່ຜ່ານນ້ອງສະກາຍຈາກປາກຊ່ອງ ນ້ອງສະກາຍໂຍນພັກເອິກກັບຄືນ ຕຽມຕັ້ງປ້ອມ ໂຍນຍາວເຂົ້າມາເລີຍ ມາເສົາສອງລູກນີ້ ຍິງ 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 ໂອ້ ໂອ້ ຖືວ່າບານເຂົ້າມືຮັກສາປະຕູ ເປັນບານເປີດໄວ້ ເປັນຍາວຖືກຕັດ. ກັບມາຮອດຖຽງ ສະຫຼຸບແລ້ວ ແຂ່ງຂັນມື້ນີ້ເນາະ ພໍ່ອາເຕ້ໄດ້ແຊ້ມ 2 ປະຕູຕໍ່ 0 ສະຫຼຸບເຕະບານມື້ນີ້. ຂອບຄຸນຫຼາຍໆເດີພີ່ນ້ອງເດີ ພໍ້ກັນຄລິບໜ້າ.